ຕອນເຊົ້າຂອງວັນທີ 30 ກໍລະກົດ 2026 ນີ້, ອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ພ້ອມທັງເປີດຂະບວນການແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026. ກອງປະຊຸມໂດຍພາຍໃຕ້ການເປັນປະທານຂອງສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ເລຂາໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ສະຫາຍ ເຄິງຄຳ ແກ້ວໜູຈັນ ຮອງເລຂາຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລາຍງານໃຫ້ຊາບກ່ຽວກັບການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ເຊິ່ງທົ່ວອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ມີທັງໝົດ 11 ໜ່ວຍພັກຮາກຖານຂຶ້ນກັບ ມີສະມາຊິກພັກທັງໝົດ 475 ສະຫາຍ, ຍິງ 168 ສະຫາຍ. ໃນນັ້ນສະມາຊິກພັກທີ່ມີເງື່ອນໄຂຜ່ານບົດສຳຫຼວດ ແລະ ຈັດປະເພດສະມາຊິກພັກຈຳນວນ 326 ສະຫາຍ, ຍິງ 120 ສະຫາຍ. ຜ່ານການປະເມີນສາມາດຕີລາຄາປະເພດແຂງຈຳນວນ 326 ສະຫາຍ, ຍິງ 120 ສະຫາຍ, ກວມເອົາ 100 ສ່ວນຮ້ອຍ. ຈາກຜົນການປະເມີນດັ່ງກ່າວ ສະແດງໃຫ້ເຫັນວ່າ ບັນດາໜ່ວຍພັກຮາກຖານແມ່ນມີຄວາມຮັບຜິດຊອບເອົາໃຈໃສ່ໃນການປະຕິບັດຕາມແຜນ ແລະ ເງື່ອນໄຂມາດຖານທີ່ໄດ້ມີການກຳນົດໄວ້. ການຕີລາຄາປະເມີນສະມາຊິກພັກແມ່ນແທດເໝາະກັບສະພາບເງື່ອນໄຂການເຄື່ອນໄຫວຕົວຈິງຂອງສະມາຊິກພັກ, ເຊິ່ງຄະນະປະຈຳພັກຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ເຫັນດີຮັບຮອງ ແລະ ສະເໜີໃຫ້ຄະນະຈັດຕັ້ງສູນກາງພັກຮັບຮອງເອົາ 11 ໜ່ວຍພັກຮາກຖານຂຶ້ນກັບເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ໃນໂອກາດດັ່ງກ່າວນີ້, ສະຫາຍເລຂາຄະນະບໍລິຫານງານພັກ ກໍໄດ້ມອບໃບຢັ້ງຢືນໃຫ້ແກ່ບັນດາໜ່ວຍພັກທີ່ໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ນຳພາຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດທີ່ບັນດາໜ່ວຍພັກຮາກຖານທົ່ວອົງຄະນະພັກສາມາດຍາດໄດ້ໃນໄລຍະປີ 2025 ແລະ ເນັ້ນໜັກໃຫ້ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນແມ່ນໃຫ້ແຕ່ລະໜ່ວຍພັກ ຈົ່ງສືບຕໍ່ໃນການຮັກສາມູນເຊື້ອ ແລະ ນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເຂັ້ມແຂງ ເພື່ອເລີ່ມຈາກສະມາຊິກພັກທຸກສະຫາຍ ນຳເອົາແຜນ ແລະ ຂໍ້ແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ຂອງອົງຄະນະພັກໄປຈັດຕັ້ງຜັນຂະຫຍາຍເຂົ້າໃນໜ່ວຍພັກຮາກຖານຂອງຕົນ ໂດຍຫັນເອົາແຜນອັນລະອຽດ, ມີການມອບໝາຍຄວາມຮັບຜິດຊອບ ແລະ ຕິດຕາມຊຸກຍູ້ໃນແຕ່ລະໄລຍະ ເພື່ອເປັນການຍົກລະດັບຄຸນນະພາບໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ສູງຂຶ້ນກວ່າເກົ່າ. ສືບຕໍ່ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເປັນລະອຽດ ແລະ ໄດ້ຮັບໝາກຜົນຕົວຈິງ.